ສະບາຍດີນັກຮຽນທຸກຄົນ, ໃນມື້ນີ້ ໃນລາຍວິຊາປະຫວັດສາດ ນຳສະເໜີໂດຍ ຄູລັດດາໄລ ສີລະໄມ, ນັກຮຽນຈະໄດ້ຮຽນກ່ຽວກັບສະຖານທີ່ສຳຄັນໃນທ້ອງຖິ່ນແຂວງຈຳປາສັກ, ເຊິ່ງຈະໄດ້ແບ່ງອອກເປັນສອງຫົວຂໍ້ຄື ຫົວຂໍ້ທຳອິດ ສະຖານທີ່ສຳຄັນທາງປະຫວັດສາດ ແລະ ຫົວຂໍ້ທີສອງ ສະຖານທີ່ສຳຄັນທາງດ້ານເສດຖະກິດ ແລະ ທຳມະຊາດ. ຕໍ່ໄປ ເຮົາຈະມາຮຽນເນື້ອຫາບົດຮຽນຂອງເຮົາເລີຍ. ຖ້າພ້ອມແລ້ວ ຄູຈະເລີ່ມຈາກ ຈຳປາສັກເປັນແຂວງໜຶ່ງທີ່ມີວັດທະນະທຳທາງດ້ານປະຫວັດສາດອັນຍາວນານ, ດັ່ງຈະເຫັນໄດ້ຈາກບູຮານສະຖານ, ບູຮານວັດຖຸທີ່ຫຼາກຫຼາຍ. ຫຼັກຖານນີ້ຈະເປັນຂໍ້ມູນໃຫ້ຄົນລາວ, ໂດຍສະເພາະຊາວແຂວງຈຳປາສັກ ໄດ້ສຶກສາເພື່ອຄວາມເຂົ້າໃຈໃນທ້ອງຖິ່ນ ແລະ ຈະເປັນການນຳໄປສູ່ການພັດທະນາໃນດ້ານຕ່າງໆ. ບັນດາບູຮານສະຖານ, ບູຮານວັດຖຸທີ່ພົບໃນແຂວງຈຳປາສັກ ປະກອບມີ ວັດພູຈຳປາສັກ ເມືອງຈຳປາສັກ, ປາສາດຫີນວັດພູ ເປັນມໍລະດົກໂລກແຫ່ງທີສອງຂອງລາວ, ຕັ້ງຢູ່ເມືອງຈຳປາສັກ ແຂວງຈຳປາສັກຕອນໃຕ້, ເປັນບູຮານສະຖານ ແລະ ປູຊະນີຍະສະຖານໃນປະເທດລາວ, ເປັນສະຖານທີ່ສ້າງຖວາຍພະສິວະ, ຕັ້ງຢູ່ເທິງເນີນພູ ຫຼື ເອີ້ນກັນວ່າ ພູເກົ້າ, ຫ່າງຈາກຕົວເມືອງເກົ່າຈຳປາສັກປະມານ 6 ກິໂລແມັດ ແລະ ຫ່າງຈາກຕົວເມືອງປາກເຊປະມານ 30 ກວ່າກິໂລແມັດ. ລັກສະນະຂອງປາສາດ ເປັນເທວະສະຖານຂະເໝນ ຄ້າຍກັບເຂົາພະວິຫານ, ສ້າງໃນຊ່ວງສະຕະວັດທີ 11, ບາງເອກະສານກໍວ່າໃນສະຕະວັດທີ 12 ໃນສະໄໝຂອງພະເຈົ້າມະເຫນທະວໍລະມັນ ໂດຍພະຍາກົມມະທາ, ຖືວ່າເປັນປາສາດທີ່ມີອາຍຸເກົ່າແກ່ທີ່ສຸດ ແລະ ມີສານ້ຳ, ສັນນິຖານວ່າໃຊ້ເປັນບ່ອນແຂ່ງເຮືອ ແລະ ສົງນ້ຳສຳລັບງານພິທີກຳຕ່າງໆ. ປາສາດຫີນວັດພູຈຳປາສັກ ໄດ້ຈົດທະບຽນໃຫ້ເປັນມໍລະດົກໂລກ ໃນກອງປະຊຸມຄະນະກົມການມໍລະດົກໂລກ ສະໄໝສາມັນ ຄັ້ງທີ 25 ປີ ຄ.ສ. 2001 ທີ່ກຸງເຮນຊິງກິ ປະເທດຟິນແລນ. ປາສາດຫີນວັດພູມີປະເພນີ ຫຼື ເອີ້ນວ່າງານບຸນປະຈຳປີວັດພູ ເຊິ່ງຈັດຕັ້ງຂຶ້ນໃນວັນເພັງເດືອນ 3 ແລະ ມີງານປະຈຳປະມານ 3 ວັນ, ໂດຍຊາວລາວຈະນຳເອົາສິ່ງຂອງມາບວງສວງບູຊາຕາມຈຸດຕ່າງໆ ໃນບໍລິເວນອົງປະທານ. ສຳລັບວັນສຸດທ້າຍຈະມີການຕັກບາດ ແລະ ຄ່ຳມາຈະມີການວຽນທຽນຮອບປາງປະທານນັ້ນເອງ. ວັດຫຼວງປາກເຊ ເປັນສະຖານທີ່ເຄົາລົບບູຊາຂອງຄົນທ້ອງຖິ່ນໃນນະຄອນປາກເຊ ແລະ ຕ່າງຖິ່ນ, ລວມທັງຊາວຕ່າງຊາດ. ຕັ້ງຢູ່ແຄມແມ່ນ້ຳເຊໂດນ ທາງທິດເໜືອຂອງຕະຫຼາດເກົ່າ, ສ້າງໃນປີ ຄ.ສ. 1935 ເປັນວັດທີ່ເກົ່າແກ່ ແລະ ມີຄວາມສຳຄັນໃນເມືອງປາກເຊ ເພາະເປັນທີ່ຕັ້ງບັນຈຸກະດູກຂອງຄົນໃນລາຊະວົງຈຳປາສັກຫຼາຍອົງ, ລວມທັງເຈດີເກັບກະດູກຂອງທ່ານກະຕ່າຍ ດົນສະໂສລິດ ອະດີດນາຍົກລັດຖະມົນຕີຂອງລາວ. ມີລັກສະນະເປັນເຈດີລຽນຫ້ອມວັດ. ຈຸດເດັ່ນຂອງວັດຢູ່ທີ່ບານປະຕູ ແລະ ປ່ອງຢ້ຽມຂອງພະອຸໂບສົດ ທີ່ແກະສະຫຼັກດ້ວຍໄມ້ລວດລາຍທີ່ສວຍງາມ. ຖັດມາທາງຂວາຂອງພະອຸໂບສົດ ເປັນອາຄານເກົ່າແກ່ ເຊິ່ງໃຊ້ເປັນຫໍສະໝຸດ ແລະ ເປັນສຳນັກງານຂອງຄູ. ສ່ວນທາງຫຼັງເປັນອາຄານໄມ້ສອງຊັ້ນ ຕິດກັບແມ່ນ້ຳເຊໂດນ, ໃຊ້ເປັນໂຮງຮຽນສອນພຸດທະສາສະໜາສຳລັບພະສົງ. ພະທາດສາມປາງ ຫຼື ທາດສາມປາງ ເປັນບູຮານສະຖານທີ່ສຳຄັນ ຕັ້ງຢູ່ເຂດເມືອງສຸຂຸມາ ແຂວງຈຳປາສັກຂອງປະເທດລາວ ໄປທາງທິດໃຕ້ຂອງປາສາດຫີນວັດພູ ປະມານ 18 ກິໂລແມັດ. ພະທາດສາມປາງມີລັກສະນະໂດດເດັ່ນຄື ມີເຈດີສາມອົງທີ່ຕັ້ງລຽນກັນແບບສະຫງ່າງາມ, ສະທ້ອນໃຫ້ເຫັນເຖິງສິລະປະ ແລະ ສະຖາປັດຕະຍະກຳຂອງອາລິຍະທຳຂອມໃນຊ່ວງພຸດທະສະຕະວັດທີ 12 ເຖິງ 13. ບູຮານສະຖານແຫ່ງນີ້ເປັນສູນກາງທາງດ້ານສາສະໜາ ແລະ ວັດທະນະທຳຂອງພູມິພາກໃນອະດີດ ແລະ ຍັງເປັນສະຖານທີ່ສຳຄັນຂອງຊາວບ້ານໃນພື້ນທີ່ໃຫ້ຄວາມເຄົາລົບນັບຖື ແລະ ຍັງເປັນສັນຍະລັກຂອງປະຫວັດສາດ ແລະ ວັດທະນະທຳທີ່ສຳຄັນຂອງຊາວລາວໃຕ້. ວັດພູສະເຫຼົາ ຕັ້ງຢູ່ເທິງພູສູງ, ມີພະພຸດທະຮູບໃຫຍ່ປະດິດສະຖານເປັນຈຸດເດັ່ນຂອງວັດ, ສາມາດແນມເຫັນຕັ້ງແຕ່ໄກ. ຄົນລາວ ແລະ ນັກທ່ອງທ່ຽວນິຍົມຂຶ້ນມາສັກກາລະບູຊາ ເພື່ອເປັນສິລິມຸງຄຸນໃຫ້ແກ່ຕົນເອງ. ຈຸດທີ່ມີພະອົງໃຫຍ່ນີ້ເປັນຈຸດຊົມວິວ, ສາມາດແນມເຫັນວິວຕົວນະຄອນປາກເຊ, ວິວແມ່ນ້ຳຂອງ, ຂົວຂ້າມແມ່ນ້ຳຂອງ ແລະ ພະອາທິດຂຶ້ນລົງຢ່າງສວຍງາມ. ນອກຈາກນີ້, ບໍລິເວນວັດຍັງມີພະພຸດທະຮູບອົງນ້ອຍລຽນຢູ່ເປັນຮ້ອຍອົງ, ເຊິ່ງເປັນຈຸດຖ່າຍຮູບທີ່ສວຍງາມ. ຕໍ່ມາແມ່ນບູຮານວັດຖຸໄດ້ແກ່ ສີວະລິງ, ອ່າງຊຳລະລ້າງ, ສຽນພະພຸດທະຮູບຍັກ, ເມືອງຈຳປາສັກ, ແຂວງຈຳປາສັກ. ນອກຈາກສະຖານທີ່ສຳຄັນທາງດ້ານວັດທະນະທຳ, ແຂວງຈຳປາສັກຍັງມີສະຖານທີ່ສຳຄັນທາງດ້ານເສດຖະກິດ ແລະ ທາງດ້ານທຳມະຊາດ ທີ່ສວຍສົດງົດງາມ ເຊັ່ນ ຕະຫຼາດດາວເຮືອງ ເປັນຕະຫຼາດໃຫຍ່ທີ່ສຸດຂອງແຂວງຈຳປາສັກ, ຕັ້ງຢູ່ນະຄອນປາກເຊ, ບໍ່ໄກຈາກຂົວແມ່ນ້ຳຂອງ ຫຼື ຂົວມິດຕະພາບລາວຍີ່ປຸ່ນ. ຕະຫຼາດດາວເຮືອງຖືວ່າເປັນສູນກາງທາງດ້ານການຄ້າທີ່ສຳຄັນແຫ່ງໜຶ່ງຂອງນະຄອນປາກເຊ, ມີເຄື່ອງຂາຍທຸກຊະນິດ ເຊັ່ນ ຮ້ານຂາຍຄຳ, ເຄື່ອງເງິນ, ເຄື່ອງປະດັບເອຍ້ອງທຸກຊະນິດ, ເສື້ອຜ້າ, ເກີບ, ຜ້າກາງ, ອາຫານສົດ, ຂອງທີ່ລະລຶກ, ອາຫານແຫ້ງ ແລະ ອື່ນໆ. ນອກຈາກນັ້ນຍັງມີບ້ານອາຄານທີ່ເກົ່າແກ່ໃນສະໄໝການປົກຄອງຂອງຝຣັ່ງເສດ. ຕະຫຼາດແຄມຂອງ ເປັນຕະຫຼາດຕັ້ງໃໝ່ສຳລັບຂາຍອາຫານຕອນກາງຄືນ, ເປີດປະມານ 17 ໂມງເຖິງ 23 ໂມງ, ມີອາຫານທຸກຊະນິດ, ບໍ່ວ່າອາຫານທະເລ, ອາຫານພື້ນບ້ານ, ເຂົ້າໜົມ, ຮ້ານກາເຟ ເປັນຕົ້ນ. ເໝາະສຳລັບໄປຜ່ອນຄາຍ, ເປັນແຫຼ່ງຟື້ນຟູເສດຖະກິດພາຍໃນນະຄອນປາກເຊ. ນອກຈາກນີ້, ແຄມຂອງຍັງເປັນຈຸດຊົມວິວທີ່ງົດງາມ, ສາມາດແນມເຫັນພະອົງໃຫຍ່ເທິງພູສະເຫຼົາ ແລະ ຂົວຂ້າມແມ່ນ້ຳຂອງ ແລະ ເປັນສະຖານທີ່ພັກຜ່ອນຢ່ອນໃຈ ແລະ ເປັນສະຖານທີ່ອອກກຳລັງກາຍຂອງຊາວເມືອງປາກເຊອີກດ້ວຍ. ຈຳປາສັກພາເລດ. ໂຮງຮຽນຈຳປາສັກພາເລດ ຕັ້ງຢູ່ນະຄອນປາກເຊ, ແຂວງຈຳປາສັກ, ປະເທດລາວ. ເປັນໂຮງແຮມທີ່ມີຄວາມໂດດເດັ່ນທັງໃນດ້ານສະຖາປັດຕະຍະກຳ ແລະ ປະຫວັດສາດ. ໂຮງແຮມຈຳປາສັກພາເລດ ມີອາຄານຫຼັກສູງຫົກຊັ້ນ, ປະສົມປະສານລະຫວ່າງສະຖາປັດຕະຍະກຳສະໄຕຝຣັ່ງ ແລະ ລາວ. ຕັ້ງຢູ່ແຄມແມ່ນ້ຳເຊໂດນ, ໃຈກາງນະຄອນປາກເຊ. ພາຍໃນໂຮງແຮມມີຫ້ອງພັກທັງໝົດ 108 ຫ້ອງ. ແລະ ຕໍ່ໄປແມ່ນສະຖານທີ່ທ່ອງທ່ຽວທາງດ້ານທຳມະຊາດ ເຊັ່ນ ຕາດຟານ ເປັນນ້ຳຕົກທີ່ງົດງາມ, ມີຊື່ເອີ້ນອີກຊື່ໜຶ່ງວ່າ ດົງຫົວສາວ, ຕັ້ງຢູ່ທາງທິດເໜືອຂອງປ່າດົງຫົວສາວ ເທິງພູພຽງບໍລິເວນ ເຄີຍເປັນປາກປ່ອງພູໄຟມາກ່ອນ, ມີຄວາມສູງປະມານ 120 ແມັດ, ເປັນນ້ຳຕົກທີ່ສູງທີ່ສຸດໃນແຂວງຈຳປາສັກ, ເກີດຈາກການໄຫຼລວມກັນຂອງນ້ຳຈາກພູສອງແຫ່ງ. ບໍລິເວນຮອບໆນ້ຳຕົກລ້ອມໄປດ້ວຍປ່າໄມ້ທີ່ມີຄວາມສົມບູນ ແລະ ລາຍລ້ອມໄປດ້ວຍມອດສີຂຽວທີ່ມີຄວາມໜາແໜ້ນ, ເຮັດໃຫ້ສະຖານທີ່ນ້ຳຕົກມີສີຂາວຕັດກັບສີຂຽວ, ເຮັດໃຫ້ເກີດມີຄວາມສວຍງາມ. ແລະ ບໍລິເວນນີ້ເອງເປັນຈຸດຊົມວິວທະເລໝອກທີ່ສວຍງາມອີກດ້ວຍ. ເປັນສະຖານທີ່ທີ່ນັກທ່ອງທ່ຽວ ບໍ່ວ່າຊາວລາວ, ຊາວຕ່າງປະເທດ ນິຍົມໄປຫຼິ້ນຊິບລາຍ, ໂຫນສະລິງອີກດ້ວຍ. ຕາດເຍືອງ ເປັນນ້ຳຕົກທີ່ສວຍງາມອີກຈຸດໜຶ່ງ. ຈຸດເດັ່ນກໍຄື ໜ້າຜາສູງເຖິງ 80 ແມັດ, ມີນ້ຳຕົກລົງມາເບື້ອງລຸ່ມ ແຜ່ອອງກະຈາຍເປັນລະອອງນ້ຳທີ່ມີຄວາມສວຍງາມ. ນັກທ່ອງທ່ຽວຈຶ່ງນິຍົມໄປຊົມ ແລະ ຖ່າຍຮູບ. ທາງຍ່າງລົງໄປຈຸດຊົມວິວທີ່ມີສີຂຽວຊຸ່ມຊ່ຳ ແລະ ຈະໄດ້ສຳຜັດກັບລະອອງນ້ຳທີ່ປິວມາຖືກໃບໜ້າ, ເຮັດໃຫ້ເກີດຄວາມຊຸ່ມເຢັນ ແລະ ສົດຊື່ນ. ຕາດຜາສ້ວມ ຈຸດເດັ່ນຂອງນ້ຳຕົກຜາສ້ວມ ຄືສາຍນ້ຳທີ່ໄຫຼຜ່ານຊັ້ນຂອງຫີນຂະໜາດໃຫຍ່, ມີເອກະລັກເປັນແທ່ງໆ ຄ້າຍຄືກັບຫ້ອງຫໍຂອງບ່າວສາວນັ້ນເອງ, ເຮັດໃຫ້ຄົນນິຍົມມາທ່ອງທ່ຽວທາງດ້ານທຳມະຊາດ ແລະ ຖ່າຍຮູບ, ເປັນແຫຼ່ງຮຽນຮູ້ກ່ຽວກັບຊົນເຜົ່າຕ່າງໆໃນເຂດເມືອງປາກຊ່ອງ. ແຕ່ໃນປັດຈຸບັນ ເນື່ອງຈາກວ່າບໍ່ມີບໍລິສັດໃດມາສຳປະທານ, ເຮັດໃຫ້ນ້ຳຕົກຕາດຜາສ້ວມບໍ່ໄດ້ຮັບການປັບປຸງ, ການຮຽນທາງດ້ານວັດທະນະທຳຂອງຊົນເຜົ່າຕ່າງໆກໍເຈືອນຫາຍໄປ, ແຕ່ພວກເຮົາສາມາດໄປທ່ຽວຊົມໄດ້. ນ້ຳຕົກຫຼີ່ຜີ ຫຼື ເອີ້ນອີກຊື່ໜຶ່ງວ່າ ຕາດສົມພະມິດ ເປັນນ້ຳຕົກທີ່ຕັ້ງຢູ່ເຂດບ້ານຄອນດອນເດດ. ລັກສະນະເປັນນ້ຳໄຫຼໄປຕາມແຜ່ນຫີນທີ່ລຽນກັນຢູ່ ແລ້ວໄຫຼຕົກລົງມາຕາມຊອກຫີນທີ່ແຕກແຍກອອກຈາກກັນ, ເຮັດໃຫ້ເປັນພາບທີ່ສວຍງາມ. ຊ່ວງທີ່ເໝາະກັບການໄປທ່ອງທ່ຽວນ້ຳຕົກຫຼີ່ຜີຄື ຊ່ວງເດືອນກໍລະກົດເຖິງເດືອນທັນວາ ເພາະເປັນຊ່ວງທີ່ມີນ້ຳຫຼາຍ ແລະ ໄຫຼແຮງ, ເຮັດໃຫ້ມີຄວາມອະລັງການ. ຫົວລົດໄຟເກົ່າ ເກີດຈາກໃນຊ່ວງສົງຄາມອິນໂດຈີນສະໄໝຝຣັ່ງຍຶດຄອງ ໄດ້ກຳນົດເອົາດອນເດດນີ້ເປັນບ່ອນຂົນສົ່ງສິນຄ້າ ແລະ ສິ່ງຂອງຕ່າງໆ ຂຶ້ນໄປທາງຕອນກາງຂອງປະເທດ, ແຕ່ເນື່ອງຈາກດອນເດດມີເກາະແກ້ງຂະໜາດໃຫຍ່, ຈຶ່ງເຮັດໃຫ້ການເດີນເຮືອໃນການສົ່ງສິນຄ້າບໍ່ສາມາດໄປໄດ້. ສະນັ້ນ, ຝຣັ່ງຈຶ່ງສ້າງທ່າເຮືອ ແລະ ທາງລົດໄຟເທິງດອນຄອນ. ເມື່ອເຮືອແລ່ນມາໃນບໍລິເວນສີ່ພັນດອນ, ກໍຈອດເຮືອໄວ້ທີ່ດອນຄອນ, ແລ້ວຂົນສົ່ງສິນຄ້າຈາກເຮືອໄປທາງລົດໄຟຫົວດອນໄປທ້າຍດອນ. ຈາກນັ້ນກໍຂົນສິນຄ້າລົງເຮືອໃໝ່ ແລະ ໃນປັດຈຸບັນຍັງມີຊາກທີ່ເຫຼືອຢູ່ໃຫ້ເຫັນ, ເຊິ່ງເປັນສິ່ງທີ່ດຶງດູດໃຫ້ຊາວລາວ ແລະ ຕ່າງປະເທດເຂົ້າມາທ່ຽວຊົມ. ສຸດທ້າຍ, ການຮຽນການສອນໃນມື້ນີ້ ຄູຫວັງວ່ານັກຮຽນຈະເຂົ້າໃຈເນື້ອຫາບົດຮຽນໃນຫົວຂໍ້ ສະຖານທີ່ສຳຄັນໃນທ້ອງຖິ່ນແຂວງຈຳປາສັກຫຼາຍຂຶ້ນວ່າ ແຂວງຈຳປາສັກມີວັດທະນະທຳທາງດ້ານປະຫວັດສາດອັນຍາວນານ, ໂດຍສະເພາະຈະເຫັນໄດ້ຈາກບູຮານສະຖານ, ບູຮານວັດຖຸທີ່ມີຄວາມຫຼາກຫຼາຍ, ເຊິ່ງສິ່ງທີ່ກ່າວມານີ້ ເປັນຂໍ້ມູນໃຫ້ຄົນລາວ ແລະ ຕ່າງຊາດທີ່ສົນໃຈໄດ້ສຶກສາເພື່ອຄວາມເຂົ້າໃຈໃນທ້ອງຖິ່ນ, ເຊິ່ງຈະເປັນການນຳໄປສູ່ການພັດທະນາໃນດ້ານຕ່າງໆ. ນອກຈາກນີ້, ແຂວງຈຳປາສັກຍັງເປັນແຫຼ່ງທ່ອງທ່ຽວ ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ເສດຖະກິດ ແລະ ທຳມະຊາດ ເຊັ່ນ ວັດພູຈຳປາສັກ, ພະທາດສາມປາງ, ວັດຫຼວງ, ວັດພູສະເຫຼົາ, ຕາດຟານ, ຕາດເຍືອງ ແລະ ຫຼາຍແຫ່ງທີ່ຄູໄດ້ນຳສະເໜີ.